ອບສອນນ້ອງມອດຄືເກົ່າພີ່ນ້ອງເອີຍ. ຮອບແລງໆເນາະ 4 ໂມງກວ່າ. ຕະຫົວຊິງໄຄກໍຫຼາຍ ຕະໄຄ ຕະຂຽວ ບວບ ຢູ່ຄືບັກຫຸ່ງລົງເລີຍ. ຄືຝົນຊິຕົກນະ ບັນຍາກາດກະຄຶ້ມ ຢູ່ບ້ານຄືກັນວ່າຊັ້ນ. ຍາຍກໍໂທມາຫຼິ້ນນຳ ໂທໄປຫຼິ້ນນຳຍາຍບາງຄ່ຳນີ້. ຜັກບົ້ງກໍງາມໆ ລຸງເອີຍ. ກິນກັບຕຳບັກຫຸ່ງ ຕຳຫຍັງນີ້ແຫຼະ ຈັກມື້ກ່ອນ ຊິໄປກັ້ນຫອຍ ຫອຍສາລີ ມາຕຳສູ່ອ້າຍພໍ່ລຸງເບິ່ງ. ຫຼາຍຄົນກໍເວົ້າເລື່ອງນ້ອງມອດຍ້າຍງານ ເພາະວ່າຫຼາຍຄົນກໍເວົ້າລົງນີ້. ຫຼາຍຄົນເຂົາເຈົ້າກໍບໍ່ເຂົ້າໃຈເນາະ. ໂອ້ ງາມອີ່ຫຼີຜັກນະ. ຜັກບົວລະພາ ຫຼື ຜັກອີ່ຕູນີ້ ບົວລະພາບໍ ບົວລະພາ. ບໍ່ເຂົ້າໃຈ. ໝ່ອງນ້ອງມອດຢູ່ ນ້ອງມອດເຮັດບໍ່ໄດ້ເດ້ ເຮັດງານຢູ່ໝ່ອງໃດ ໝູກະທະນະ. ພາແຕ່ມີງານມາ ນ້ອງມອດວ່າ ງານໝູກະທະນັ້ນລະສະບາຍສຸດ. ພາແຕ່ເຮັດງານມານະວ່າ ງານໝູກະທະສະບາຍສຸດ ສະບາຍ. ແຕ່ແມ່ນວ່າເຂົາບໍ່ມີຄົນງານນີ້ເດ້ ແມ່ນຢູ່ນະ ພໍຢູ່ຢູ່ ພໍ່ລຸງເອີຍ. ໂອເຄ ພີ່ເພິ່ນກໍແພງ ຄືນ້ອງມອດມາແນວນີ້ ມາກໍບໍ່ໄດ້ບອກພີ່ເພິ່ນ ເພິ່ນກໍໂທມານຳ ໄປປາກັນວ່າຊັ້ນ. ນຶກວ່າໃສ່ບອກກັນວ່າໄປວັນທີ 5 ພີ່ເພິ່ນວ່າຊິລ້ຽງໝູກະທະຢູ່ ຊິລ້ຽງສົ່ງເພິ່ນວ່າ ແຕ່ກໍມາປາກັນຊ້ຳເພິ່ນວ່າ ຊັ້ນກໍພາກິນຕາຫວານນີ້ແຫຼະເພິ່ນວ່າ ປາເພິ່ນ ແມ່ນພີ່ເພິ່ນ ພີ່ເຮັດງານນຳກັນນັ້ນລະ ພີ່ກຸ້ງ ກັບພີ່ອີ່ຫຍັງ ເຮັດງານ ຄົນງານສີ່ຄົນ. ຢູ່ພຸ້ນກໍຢູ່ໄດ້ ມ່ວນບໍ່ລົງຢູ່ພຸ້ນ ພີ່ເພິ່ນກໍດີ ໂອເຄຢູ່ ວ່າເຮັດບໍ່ໄດ້ ກໍຄືກ່ອນແລກເນາະ ກ່ອນນ້ອງມອດຊິມາຢູ່ກໍຫາງານ ຫາງານກໍຄືໝ່ອງຟາມໝູນີ້ ຄົນເຕັມ ຄົນເຕັມ ພີ່ເພິ່ນກໍເລີຍວ່າ ອັນນັ້ນບໍ່ໄດ້ ລົງມາກໍລົງມາຢູ່ນຳເພິ່ນ ຊິມາຢູ່ນຳເພິ່ນກໍ ພີ່ເພິ່ນກໍເກງໃຈເຖົ້າແກ່ເນາະ ເພື່ອຊາມຄົນງານເພິ່ນອອກ ຖ້າຊິມາຢູ່ຊື່ໆກໍເກງໃຈເພິ່ນ ນັ້ນແຫຼະ ກໍເລີຍວ່າໄປຝາກໃຫ້ນ້ອງມອດໄປຢູ່ຮ້ານໝູກະທະຖ້າ ໄປຝາກຢູ່ພຸ້ນຖ້າ ຊາມຄົນເກົ່າເຂົາເຈົ້າອອກ ຊາມຄົນໃນເຮັດງານເຂົາເຈົ້າອອກ ແລ້ວຊິຍ້າຍມາຢູ່ພີ້ນະ ຄວາມໝາຍ. ແຕ່ບາງຄົນເຂົາເຈົ້າກໍບໍ່ເຂົ້າໃຈວ່າ ບໍ່ສູ້ງານຈັ່ງຊັ້ນ ບໍ່ສູ້ງານຈັ່ງຊີ້ ບໍ່ສູ້ງານ ກໍແລ້ວແຕ່ເພິ່ນຊິວ່າດອກໂຕນີ້. ເຮັດງານຢູ່ພຸ້ນນະ ເຂົ້າງານ 12 ໂມງ ເຂົ້າງານ 12 ໂມງ ແລ້ວກໍເກັບໂຕເກັບຕັ່ງລົງຫັ້ນນະ ເກັບໂຕເກັບຕັ່ງລົງ ມັນກໍບໍ່ຫຼາຍດອກ ໂຕຕັ່ງປະມານ 20 ປາຍ 20 ປາຍໂຕ ເກັບໂຕເກັບຕັ່ງ ເຊັດໂຕເຊັດຕັ່ງ ແລ້ວເຂົ້າໄປລ້າງໝໍ້ກະທະ ຖູໝໍ້ກະທະແລ້ວ ເພື່ອເຮັດຫຍັງແລ້ວກໍປະມານບ່າຍໂມງ ເຮັດ ຫຼັງຈາກມານັ່ງບ່າຍໂມງນະ ກໍບໍ່ໄດ້ເຮັດຫຍັງ ນັ່ງຈົນຮອດ 6 ໂມງ ລູກຄ້າຈັ່ງໄດ້ມາ ນັ່ງຈົນ ໂອ້ ແບບຫິວຢູ່ຫິວນອນເລີຍ ແບບມັນເຫງົາເດ້ບໍ່ລຸງ ກໍເວົ້າກັນກັບພີ່ແບບ ກໍນັ່ງຫຼິ້ນນຳກັນນັ້ນແຫຼະ ບໍ່ໄດ້ເຮັດຫຍັງ ກໍມີແຕ່ນັ່ງຄູ່ມື້ ຄູ່ມື້ແຫຼະລຸງເອີຍ ແບບເຖິງເວລານະ ຄົນລູກຄ້າຈັ່ງມາ ບາງເທື່ອລູກຄ້າມາກໍບໍ່ໄດ້ຫຼາຍ ມາກໍສອງໂຕະ ສາມໂຕະເທົ່ານັ້ນແຫຼະ ມານະກະ ມັນກໍບໍ່ໄດ້ໜັກ ບໍ່ໄດ້ອີ່ຫຍັງນະ ເພາະວ່າມັນບໍ່ແມ່ນຮ້ານໃຫຍ່ເດ້ ຄົນງານອີກຢ່າງກໍຄົນງານເພິ່ນກໍຫຼາຍ ລູກຄ້າພັດບໍ່ຄ່ອຍຫຼາຍປານໃດ ຄົນງານນະຫຼາຍ ຄົນງານສີ່ຄົນເນາະ ບັດໄດ້ຂາຍ ບັດລູກຄ້າມາບັດມື້ໜຶ່ງບັດດຳໂຕະສອງໂຕະນະ ແມ່ນລູກຄ້າເພິ່ນຫຼາຍ ອີກຢ່າງກໍນ້ອງມອດກໍເປັນ ບໍ່ແມ່ນວ່າໄປເປັນຄົນງານເນາະ ໄປເປັນຝາກຊື່ໆ ກໍຄິດຮອດພີ່ເພິ່ນນັ້ນແຫຼະ ຢູ່ພຸ້ນນະ ກໍມ່ວນນັ້ນແຫຼະເນາະ ຢູ່ພຸ້ນກໍມ່ວນ ກໍເຮັດໄດ້ ຖ້າເຮົາບໍ່ແມ່ນຄົນງານ ກໍເລີຍວ່າທາງນີ້ອອກ ກໍເລີຍວ່າຊິມາຢູ່ພີ້ ມາກໍມາບໍ່ໄດ້ບອກພີ່ເພິ່ນ ພີ່ເພິ່ນຍັງມາໂທນຳຢູ່ ສູ້ງານຫຼືບໍ່ສູ້ ບໍ່ໄດ້ເມືອແລ້ວພໍ່ລຸງເອີຍ. ຄົນເຂົາເຈົ້າເອົາໄປສູ້ງານ ສູ້ຈັ່ງຊັ້ນ ໄປສູ້ຈັ່ງຊີ້ ຍ້າຍງານເພິ່ນວ່າ. ໂອ້ ນົກຫຼາຍເດ້ ນົກ ຍ້າຍງານເພິ່ນວ່າ ໄປຍ້າຍມາຢູ່ພີ້ ຢູ່ພີ້ມັນກໍຊິສະບາຍເລື່ອງກັບເຂົ້າກັບນ້ຳແດ່ ຄ່າໃຊ້ຈ່າຍມັນກໍຊິປະຢັດລົງແດ່ ຄ່າໃຊ້ຈ່າຍຄ່າອີ່ຫຍັງກໍມັນກໍຊິໄຄແດ່ ກໍຊິໄຄຢູ່ ຢູ່ພຸ້ນກໍເບິດມື້ໜຶ່ງກໍ 50-60 ບາດຕໍ່ມື້ ຊື້ກັບເຂົ້າທ່ຽງກິນ ກໍບໍ່ຖືວ່າຫຼາຍ ເພາະວ່າມີປ້າເພິ່ນຊື້ມາມ່າຫຍັງຕອນເຊົ້າ ເຮົາກໍນ້ອງມອນຕ້ອງກິນຕົ້ມມາມ່າ ຂະໜົມປັງ ນັ້ນລະ ນົມ ພວກນົມຫຍັງຕອນເຊົ້າ. ບັດຕອນທ່ຽງກໍເຂົາເຮັດງານ ພີ່ເພິ່ນໄປຕະຫຼາດ ເພິ່ນກໍຝາກເພິ່ນຊື້ນີ້ ຊື້ກັບເຂົ້າ ໝູປີ້ງ ໝູຫຍັງມາໃຫ້ ນັ້ນລະ ຢູ່ພຸ້ນກໍມ່ວນ ພໍ່ລຸງເອີຍ ມ່ວນ ຢູ່ກໍໂອເຄເລີຍ ຢູ່ພຸ້ນ ຄັນໃຫ້ຢູ່ກໍຢູ່ໄດ້ ບໍ່ມີບັນຫາຫຍັງ ແຕ່ວ່າຢູ່ພີ້ກໍບໍ່ມີຄົນ. ອີກບໍ່ດົນກໍຊິໄດ້ເຮັດບັດນັ້ນແຫຼະ ພໍ່ລຸງ ບັດກົມແຮງງານ. ຢູ່ພີ້ກໍບໍ່ໄກກັນດອກນີ້ ຂີ່ລົດໄປນີ້ ຕົງຂຶ້ນໄປເທິງນີ້ ຂີ່ລົດບໍ່ໄດ້ໄກ ບໍ່ໄດ້ໄກກັນ. ພີ່ເພິ່ນວ່າ ມື້ວ່າງໆແວ່ຫຼິ້ນນຳແດ່ເດີ ເພິ່ນວ່າ. ກະປູ ເມື່ອກີ້ນີ້ເຫັນກະປູ. ມື້ອື່ນກໍຊິລອງງານເນາະ ມື້ອື່ນກໍຊິລອງງານ ບໍ່ແມ່ນລອງງານ ເຮັດງານມື້ອື່ນກະ ມື້ນີ້ຕ້ອງເຮົາມານອນພັກຂ້າເຊື້ອກ່ອນ ເພາະວ່າຈັ່ງວ່າຢ້ານໝູເພິ່ນຕິດເຊື້ອເດ້ ເວລາອອກໄປຂ້າງນອກແລ້ວເຂົ້າມາກໍຕ້ອງໄດ້ຢຸດກ່ອນມື້ໜຶ່ງ ນອນກ່ອນ ນອນພັກຂ້າເຊື້ອ ມີຫ້ອງຂ້າເຊື້ອ ແລ້ວກໍຍັງເຂົ້າໄປເຮັດງານ ຍັງເຂົ້າໄປໝູໄດ້. ສ່ວນຫຼາຍຈະບໍ່ໄດ້ຄ່ອຍອອກນອກ ພໍ່ລຸງເອີຍ ເພາະວ່າເວລາເຮົາເຂົ້າໄປຢ້ານໝູເພິ່ນຕິດເຊື້ອ ຕິດຫຍັງລະ. ເພິ່ນວ່າເຮັດງານບໍ່ໄດ້ ເຮັດໄດ້ງານນະ. ບາງຄົນກໍຊິບໍ່ເຂົ້າໃຈ ບໍ່ເຂົ້າໃຈແດ່ ຜູ້ເຂົ້າໃຈ ຜູ້ບໍ່ເຂົ້າໃຈ ເພິ່ນກໍມາ ແຕ່ວ່າມື້ນີ້ ມື້ເຊົ້ານີ້ ຫຼັງຈາກນ້ອງມອນລົງຄລິບໄປ ກໍວ່າຊິໂທຫຼິ້ນນຳອາລະ ອາເພິ່ນກໍເມື່ອຍ ກໍເລີຍນອນ ເພິ່ນນອນ ເຮົາກໍນອນຄືກັນ ເຮົາກໍເມື່ອຍເນາະ ນອນພັກ ເພາະວ່າມື້ອື່ນຕ້ອງເຮັດງານເດ້ ເຂົ້າງານນະ ມື້ອື່ນເຊົ້ານະ ເຂົ້າງານ 6 ໂມງກວ່າ 6 ໂມງ 40 6 ໂມງ 30 40 ນີ້ແຫຼະ. ກັນຢູ່ພີ້ມັນກໍຊິໜັກກວ່າໝູກະທະ ໝູກະທະນະ ເວົ້າເຖິງອັນເຮັດວຽກນີ້ນະ ມັນແທບຊິບໍ່ມີວຽກເຮັດເລີຍ ຮ້ານໝູກະທະນະ ມັນສະບາຍເກີນ ສະບາຍແດ່ໜຶ່ງມາ ລູກຄ້າບໍ່ຫຼາຍ ລູກຄ້າບໍ່ຫຼາຍ ມີແຕ່ມື້ໜຶ່ງຢ່າງບໍ່ຫຼາຍ ມື້ວານນີ້ຫຼາຍແດ່ ວານນີ້ກໍໂອເຄເລີຍ ວານນີ້ຖືວ່າພໍດີກັບມັນຫຍັງເລີຍ ເປີດເຂົ້າ 8 ໂມງວານນີ້ ເຂົ້າງານ 8 ໂມງ ເຮັດງານ 8 ໂມງ ເພາະວ່າລູກຄ້າເພິ່ນມາກິນແຕ່ເຊົ້າຫຼາຍ ວານນີ້ຫຼາຍຢູ່ ກະຖ້າເປັນ 10 ພຸ້ນແລ້ວ ຫາກະເຫັນມື້ດຽວຫຼາຍນະ. ພາຕິໄປເຮັດງານມາກໍຖືວ່າໂອເຄເລີຍ. ໂອ້ ບໍ່ ໄປຕະຫຼາດວ່າຊັ້ນ ເພິ່ນຊວນໄປຕະຫຼາດ ໄປຊື້ຫຍັງບາດນີ້? ຢູ່ໃສກໍເຮັດໄດ້ເບິດແຫຼະ ບໍ່ຮູ້ເຮັດງານກັນແນວເຮົາເຮັດເປັນ. ຕື່ນນອນມາ ນອນ ນອນ ຕື່ນນອນມາ ປ້າໂຕ ແຊັດມາເຈັດແປດຄົນ ໃຜກໍແຊັດມາ ພວກອັນປ້າ ພວກປ້າລຸງຫັ້ນແຫຼະ ພວກພີ່ແບບເພິ່ນເບິ່ງຄລິບນັ້ນລະ ແຊັດມາຖາມ ເອົ້າ ນ້ອງມອດຍ້າຍງານແລ້ວບໍ? ຍ້າຍງານເປັນຈັ່ງໃດ ເປັນຈັ່ງຊີ້ ນ້ອງມອດກໍຊິຕອບຈັ່ງໃດບາດນີ້? ບໍ່ໄດ້ຍ້າຍ ຄືນ້ອງມອດນີ້ໄປເປັນ ເວົ້າງ່າຍກັບພີ່ເພິ່ນເອົານ້ອງມອດນີ້ໄປຝາກໄວ້ໃນຮ້ານເພິ່ນ ຊາມຄົນງານອອກ ເວລາຄົນງານອອກແລ້ວກໍເຮົາກໍຕ້ອງໄດ້ມາຢູ່ແມ່ນລະວ່າ ເຮົາໄປຝາກຊື່ໆເນາະ ເຮົາກໍບໍ່ໄດ້ວ່າຊິໄປເຮັດປະຈຳ ເຮັດປະຈຳກໍໂອເຄຢູ່ຫັ້ນນະ ພໍຢູ່ ອີກຢ່າງກໍຖືກກັນກັບອັນນັ້ນ ພີ່ເພິ່ນກໍແພງ. ສ່ຳນີ້ແຫຼະປ້າລຸງເອີຍ ບໍ່ໄດ້ມີອີ່ຫຍັງຫຼາຍ ຢູ່ພີ້ກໍໂອເຄ ຢູ່ພີ້ກໍງານກໍຊິໜັກຢູ່ໜ້ອຍໜຶ່ງ ງານກໍ ນັກເຮັດຫຍັງນຳຫຼອກແຈກໆຫັ້ນແຫຼະ. ຫາກັນມັນຊິໄດ້ຖ່າຍຄລິບຖ່າຍຫຍັງໃຫ້ປ້າລຸງເບິ່ງ ຖ່າຍຄລິບໄປກັດຫອກໄປກັດຫອຍ ເວລາຝົນຕອກຝົນຕົກນີ້ລະ. ຈັກມື້ສັງຄົມ.